ເດີທຸກຄົນ. ບ່າວແກ້ວເພິ່ນປີ້ງນົກເນາະ. ໂອເຄ ປີ້ງ ຫຼັງຈາກກິນເຂົ້າຫຍ້າເມື່ອກີ້ນີ້ ໂອ້ ບໍ່ເຫັນໜຶ່ງຕົ້ນໝາກໄຮເລີຍທຸກຄົນ. ການອອກມານຳທາງກະເຈີອີເຫັນໂຕໜຶ່ງເນາະທຸກຄົນ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຟອງຄົນຫາກິນເນາະທຸກຄົນເນາະ. ມື້ນີ້ກະບ່າວຟອງກະໄດ້ອອກມາເລາະປ່າອີກເຊັ່ນເຄີຍເນາະທຸກຄົນ. ຈຸດໝາຍຂອງເຮົາມື້ນີ້ກະຄືວ່າຂຶ້ນພູເນາະທຸກຄົນເນາະ, ຂຶ້ນໄປເທິງພຸ້ນເນາະ, ຂຶ້ນໄປເບິ່ງອັນຕົ້ນໝາກໄຮເນາະ ຂອງບ່າວແກ້ວ ມື້ຫັ້ນເຂົາຂຶ້ນມາຍິງເນາະ. ມື້ນີ້ເຮົາຊິກັບຂຶ້ນໄປເບິ່ງຕົ້ນໄຮ ແລ້ວກະເຮົາກະຊິເລາະເນາະທຸກຄົນ. ຖ້າໄປລຸ້ນນຳບ່າວຟອງເນາະ ມັນຊິມີບໍ່ມື້ນີ້. ໂອ້ ເມື່ອຍຫຼາຍທຸກຄົນເອີຍ ຂຶ້ນພູນີ້. ພູໂຕທີ່ບ່າວຟອງມານີ້ແມ່ນປະມານ 3 ຫຼັກເນາະທຸກຄົນເນາະ, ສະເພາະຂຶ້ນພູເດີອັນນີ້ເນາະ, ສະເພາະຂຶ້ນພູແມ່ນ 3 ຫຼັກເນາະທຸກຄົນ. ມາກັບບ່າວແກ້ວເນາະ. ໂອ້ ທຸກຄົນເອີຍ ເບິ່ງຈາກ ເບິ່ງນີ້ລະຍະລະທຸກຄົນ ພູເນາະ, ອັນນັ້ນຕົ້ນໄມ້ ໂອ້ ທາງບ້ານເຮົາຢູ່ພຸ້ນ ທາງບ້ານເຮົາຂຶ້ນມາ. ໂອ້ ພູໂຕນີ້ນີ້ພູຫຼາຍທຸກຄົນເອີຍ, ເປັນພູຊັນລົງມັນປະມານ 3-4 ຫຼັກນະທຸກຄົນ ພູນີ້. ຊິຂຶ້ນໄປພຸ້ນເນາະ, ຍັງອີກປະມານ 2 ຫຼັກຈຶ່ງຮອດເນາະ. ສົມຄວນເນາະທຸກຄົນເນາະ, ຂຶ້ນມາເທື່ອນີ້ເນາະ. ໄປ ເຮົາມາລອງບ່ອນໃໝ່ເນາະ, ລຸ້ນໄປນຳກັນເນາະວ່າຊິມີບໍ່. ໝາກໄຮນະທຸກຄົນ. ໂອ້ ໝາກໄຮ ເປັນໝາກໄຮຂາວທຸກຄົນ. ໂອ້ ໝາກກຳລັງເລີ່ມສຸກທຸກຄົນ. ເປັນໝາກໄຮຂາວ. ໝາກຢູ່ເທິງນີ້ ໂອ້ ຫຼາຍ. ນີ້ຈະເປັນຂົນນົກເປົ້າເຂົາຍິງມື້ວານນີ້ເນາະ, ຈຸບ່າວແກ້ວເພິ່ນມາຍິງມື້ວານ. ໂອເຄເນາະທຸກຄົນເນາະ, ບັດນີ້ເນາະ ຊິຂຶ້ນໄປນັ່ງລອງເບິ່ງເນາະ ວ່າຊິມີໂຕຫຍັງມາບໍ່. ໂອ້ ເບີຫຼາຍເນາະທຸກຄົນເນາະ, ບໍ່ຢາກເຫັນເນາະ, ເຫັນນົກເຂົາພຸ້ນເນາະ. ໂອ້ ບໍ່ຖືກຊັ້ນທຸກຄົນ, ເບີມັນຫຼາຍໂພດ ໝາກໄຮນີ້ເນາະ. ນົກເຂົາກໍບໍ່ຢາກເຫັນ. ຮຽບຮ້ອຍເນາະທຸກຄົນເນາະ. ອ້າວ ບໍ່ຖືກທຸກຄົນເອີຍ. ວ້າຍ ທຸກຄົນເອີຍ ຝົນກໍເລີ່ມຕົກແລ້ວເນາະ, ຝົນກໍຄຶມໆຕົກ, ຝົນຕົກຝອຍແລ້ວ ຕອນນີ້ຝົນຝອຍລົງ. ໂອ້ ເບື່ອເນາະທຸກຄົນເນາະ. ໂອ້ ເສຍດາຍທຸກຄົນເອີຍ, ຕົ້ນນີ້ມັນເບີຫຼາຍໂພດເນາະ, ນົກເຂົານີ້ບໍ່ຢາກເຫັນທຸກຄົນ. ເຮົາໄປນັ່ງຢູ່ກ້ອງຫັ້ນກະເບິ່ງຂຶ້ນມາກໍບໍ່ເຫັນ. ໂອ້ຍ ມັນຍາກທຸກຄົນ ຕົ້ນນີ້ວ່າຊັ້ນ. ໂອ້ ໃບລະໃບຫຼາຍ, ມັນໄປກິນຢູ່ໂຊນພຸ້ນເນາະ, ເຮົາລະບໍ່ເຫັນເນາະ. ໂອ້ຍ ເນາະທຸກຄົນເນາະ. ອັນນີ້ເຮົາຊິລົງໄປເກັບເນາະ, ເຮົາຍິງໄດ້ຫຼາຍໂຕແລ້ວ ແຕ່ວ່າບ່າວແກ້ວກໍເກັບແລ້ວເນາະ, ນາຍພານເພິ່ນເກັບແລ້ວ. ເຮົາກໍຊິລົງໄປເກັບແລ້ວ, ເຮົາຍິງສາມສີ່ໂຕແລ້ວ ເຮົາລົງໄປເກັບລອງເບິ່ງວ່າຊິເຫັນບໍ່. ເຮົາຍິງຕົກສາມສີ່ໂຕທຸກຄົນ, ເກັບເບິ່ງວ່າຊິເຫັນບໍ່. ເປັນນ້ອງຫອນເນາະໂຕນີ້. ມັນຊອກຍາກໆໜ້ອຍໜຶ່ງທຸກຄົນ, ມັນແປ້ນປານນີ້ກໍຊອກບໍ່ເຫັນທຸກຄົນ. ນ້ຳມັນຈະຕົກບໍ່ຮອດພື້ນເນາະທຸກຄົນ. ໂອ້ ໝາກນີ້ຫຼາຍທຸກຄົນ, ໝາກນີ້ ໂອ້ ຫຼາຍຂະໜາດ. ທຸກຄົນເນາະ, ຕອນນີ້ເຮົາກະຊິ ຈະແຕ່ງກິນເຂົ້າເນາະທຸກຄົນ. ບ່າວແກ້ວເພິ່ນປີ້ງນົກເນາະ. ບ່າວແກ້ວປີ້ງຈັກໂຕ? ຫ້າໂຕເນາະ. ແກ້ວປີ້ງຫ້າໂຕ. ສ່ຳນີ້ກະອີ່ມແລ້ວເນາະທຸກຄົນ, ສ່ຳນີ້ກະຫ້າໂຕນີ້ກະ. ໂອ້ ເສຍດາຍເນາະ ເສຍດາຍແຕ່ວ່າຕົ້ນໄຮຕົ້ນນີ້ລະບໍ່ຢາກເຫັນເນາະທຸກຄົນ, ນົກເຂົາລະບໍ່ຢາກເຫັນ. ໂອ້ ທຸກຄົນເອີຍ ຝົນຕົກເນາະ ເກືອບບໍ່ໄດ້ກິນເຂົ້າທຸກຄົນ. ດີແຕ່ເຮົາເອົາຜ້າບັດມາເນາະ ກາງຝົນໄດ້ຊົ່ວຄາວເນາະທຸກຄົນ. ເກືອບບໍ່ໄດ້ກິນເຂົ້າເນາະ ຝົນຕົກເນາະທຸກຄົນ. ໂອ້ຍ ເບື່ອເນາະທຸກຄົນ. ເປັນແຈ່ວທຸກຄົນ. ໂອ້ຍ ເສຍດາຍເລີຍ ຝົນຕົກເນາະ ມາຮອບນີ້ ໂອ້ຍ ຝົນຕົກ. ໂອ້ ນົກເຂົ້າຢູ່ເດີທຸກຄົນເດີ. ແຕ່ງຄົນກິນເຂົ້າ ແຕ່ງຄົນກິນເນາະ. ເພາະວ່າມັນກິນເຂົ້າບໍ່ໄດ້ ຍອມມັນ. ຝົນຕົກໜັກທຸກຄົນເອີຍ ຫຼັງຈາກກິນເຂົ້າຢາເມື່ອກີ້ນີ້ ໂອ້ ບໍ່ເຫັນເຖິງຕົ້ນໝາກໄຮເລີຍທຸກຄົນ. ນົກເຂົ້າມານີ້ບໍ່ເຫັນໄດ້ມືດຕຶບເລີຍທຸກຄົນ. ໂອ້ ຕອນນີ້ກະ 3 ໂມງແລ້ວເນາະທຸກຄົນ. ໂອ້ຍ ເສຍດາຍເນາະ. ໂອ້ຍ ມືດຕຶບເລີຍທຸກຄົນ ນົກເຂົ້າມານີ້ບໍ່ເຫັນເລີຍ. ໂອ້ ຍອມເລີຍທຸກຄົນເອີຍ. ເຝົ້າກະຮອກກະເບິ່ງຜານີ້ກະເປັນໃຈຂະໜາດທຸກຄົນ. ຈັກແມ່ນໝອກອັນບໍ່ເຫັນຫຍັງເລີຍທຸກຄົນ. ກະຮອກເຂົ້ານະ ສາມສີ່ໂຕເຫັນແຕ່ເນັ່ງໆໆ ບໍ່ເຫັນຫຍັງເລີຍ ສ່ອງກໍບໍ່ເຫັນເນາະທຸກຄົນ ມືດໂພດ. ປ້າ ເສຍດາຍເນາະທຸກຄົນເນາະ. ໂອ້ ຍອມ ກະຮອກນີ້ຕອນນີ້ຍັງຢູ່ນີ້ປະມານໂຕໜຶ່ງທຸກຄົນ. ມັນກິນຢູ່ແຕ່ ໂອ້ຍ ມັນມືດ ບໍ່ເຫັນເລີຍທຸກຄົນ. ໂອ້ ໂຫດເກີນເນາະ ປ່ານີ້ເນາະທຸກຄົນເນາະ. ໂອ້ ຄ່ຳແລ້ວທຸກຄົນນະ. ເສຍດາຍເນາະທຸກຄົນເນາະ ໝາກໄຮ ກໍໝາກໄຮຕົ້ນນີ້ມັນອ້າວຕຶບແຫຼະ ແລ້ວກະຝົນຕົກອີກເນາະ ຝົນຕົກລະ ໂອ້ ໝອກມາຫຼາຍທຸກຄົນ. ຝົນຕົກລະໝອກມາລະ ໂອ້ ບໍ່ເຫັນເລີຍ ກະຮອກເຂົ້າກໍບໍ່ເຫັນທຸກຄົນເອີຍ. ບ່າວພອງຍິງໄປກະ ໂອ້ ຫຼາຍບາດເຕີບຢູ່ເນາະ ສີ່ຫ້າບາດເນາະ ກະຮອກມ່ອນເນາະ. ເຂົ້າມານີ້ມືດໆ ບໍ່ເຫັນນະ ເຂົ້າມືດໆ ມືດ ເພາະວ່າມັນໝອກຫຼາຍເນາະທຸກຄົນ ໝອກເຕັມ ບໍ່ເຫັນຫຍັງ ບໍ່ເຫັນແຕ່ກະຮອກເລີຍ. ກະຮອກເຂົ້າມັນເຫັນແຕ່ເນັ່ງໆໆໆ ແຕ່ບໍ່ເຫັນເລີຍ ມັນມືດຢູ່ເນາະທຸກຄົນເນາະ. ໂອ້ ເສຍດາຍເນາະທຸກຄົນ ມື້ນີ້ເນາະ ບໍ່ໄດ້ຕິດສະໂຄບໃຫ້ທຸກຄົນໄດ້ເບິ່ງຊ້ຳ. ຜົນງານມື້ນີ້ກະຖືວ່າບໍ່ໝານເນາະທຸກຄົນເນາະ. ຕົ້ນໄຮຕົ້ນນີ້ມັນ ໂອ້. ອ້ ເສຍຫຼາຍທຸກຄົນ ມັນຕຶບໂພດ ກະຮອກເຂົາກໍບໍ່ຢາກເຫັນອີກ ນົກເຂົາກໍບໍ່ຢາກເຫັນ ນົກນີ້ກໍຫຼາຍຢູ່ ແຕ່ວ່າບໍ່ເຫັນເນາະ. ຜົນງານມື້ນີ້ກໍໄດ້ແຕ່ຮອກມ່ອນໂຕໜຶ່ງກັບນົກອີກຫົກໂຕເນາະທຸກຄົນ. ໂອ້ ເສຍຫຼາຍເນາະທຸກຄົນເນາະ. ດຽວຫຼາຍມື້ຂຶ້ນມາແກ້ມືໃໝ່ເນາະທຸກຄົນເນາະ. ບາງທີກະ 3-4 ມື້ຊິກັບຂຶ້ນມາເບິ່ງ. ດຽວຕອນຄ່ຳນະ ເຮົາຊິກ້ານອອກເນາະ ເຮົາຊິນັ່ງເຝົ້າຕົ້ນໄຮນີ້ ປະມານ 9 ໂມງ 10 ໂມງ ແລ້ວເຮົາຊິກ້ານອອກ. ບ່າວແກ້ວເພິ່ນລົງໄປລັດກໍໝາກອີເຕີບໍ ເຫັນເພິ່ນສັບສອງສາມບາດບໍ. ຕອນນີ້ກະໃກ້ຊິຮອດລົດແລ້ວທຸກຄົນ. ໂອ້ ກ້ານອອກມານຳທາງກະເຈີອີເຫັນໂຕໜຶ່ງເນາະທຸກຄົນ ເຈີອີເຫັນເນາະ. ໂອ້ຍ ເສຍຫຼາຍບໍ່ທັນຍິງທຸກຄົນເອີຍ. ເກືອບໄດ້ແລ້ວເນາະທຸກຄົນ. ຄັນໄດ້ສັບລົງເບິ່ງຊິ ບາງເທື່ອອາດຈະໄດ້ເນາະທຸກຄົນ. ໂຕໃຫຍ່ຢູ່ເບິ່ງນີ້ ມັນຢູ່ກາງດິນເນາະ ຈັ່ງວ່າໂອກາດຍິງນ້ອຍເນາະທຸກຄົນ. ຕອນນີ້ກໍໃກ້ຊິຮອດລົດລະ. ໂອ້ຍ ຂຶ້ນພູເທົ່ານີ້ກໍບໍ່ໝານປານໃດເນາະທຸກຄົນ ກໍຮອກແຕ່ສອງໂຕເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຊິໄດ້ປິດຄລິບແຫຼະ. ເຈີກັນໂອກາດໜ້າ.